ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານເນາະ. ຖືວ່າເມື່ອບໍ່ດົນມານີ້ເນາະ ສານປະຊາຊົນແຂວງອຸດົມໄຊໄດ້ຕັດສິນຄະດີເນາະ ຈຳເລີຍສາມຄົນ ໃນຂໍ້ຫາຮ່ວມກັນຂົ່ມຂືນທຳຊຳເລົາເດັກຍິງອາຍຸຕ່ຳກວ່າ 18 ປີເນາະ. ໝາຍຄວາມວ່າທັງສາມຄົນຫັ້ນເນາະ ໄດ້ຮ່ວມກັນຂົ່ມຂືນທຳຊຳເລົາ ຖືວ່າຜູ້ທີ່ບໍ່ເຖິງອາຍຸ 18 ປີເນາະ. ໜຶ່ງໃນນັ້ນຖືວ່າມີຢູ່ ຊື່ຈຳເລີຍໜຶ່ງຫັ້ນເນາະ ທ້າວ ຟອນຕິນ ອາຍຸ 19 ປີເນາະ ຖືວ່າປະຊາຊົນບ້ານຖິ່ນ ເມືອງງາ ແຂວງອຸດົມໄຊ ຖືວ່າກະທຳຜິດທາງອາຍາໃນຂໍ້ຫາຂົ່ມຂືນທຳຊຳເລົາເນາະ ຖືກຕັດສິນລົງໂທດຕັດອິດສະຫຼະພາບ ຖືວ່າ 13 ປີ ແລະ ປັບໃໝ 13 ລ້ານກີບເນາະ. ຈຳເລີຍທີສອງ ຊື່ທ້າວຈ້າຍເນາະ ອາຍຸ 30 ປີ ກະປະຊາຊົນບ້ານຖິ່ນ ເມືອງງາ ແຂວງອຸດົມໄຊເຊັ່ນກັນເນາະ ຖືວ່າມີຄວາມຜິດ ຫຼືວ່າກະທຳຜິດທາງອາຍາໃນຂໍ້ຫາຂົ່ມຂືນທຳຊຳເລົາ ແລະ ກະລົງໂທດຕັດອິດສະຫຼະພາບ 10 ປີ ແລະ ກະປັບໃໝ 10 ລ້ານກີບເນາະ. ຈຳເລີຍທີສາມເນາະ ຫຼືວ່າຜູ້ກະທຳຜິດທີສາມ ຊື່ທ້າວ ສີທັດ ອາຍຸ 21 ປີເນາະ ກະແມ່ນປະຊາຊົນບ້ານຖິ່ນ ເມືອງງາ ແຂວງອຸດົມໄຊເຊັ່ນກັນເນາະ ມີຄວາມຜິດທາງອາຍາໃນຂໍ້ຫາຂົ່ມຂືນທຳຊຳເລົາເນາະ ຫຼືວ່າພະຍາຍາມຂົ່ມຂືນເນາະ ພະຍາຍາມຂົ່ມຂືນ ລົງໂທດຕັດອິດສະຫຼະພາບ 5 ປີ ແລ້ວກະປັບໃໝ 10 ລ້ານກີບເນາະ. ໝາຍຄວາມວ່າພະຍາຍາມຂົ່ມຂືນນັ້ນ ຖືວ່າຜູ້ກ່ຽວກຳລັງຈະຂົ່ມຂືນເນາະ ແຕ່ວ່າບໍ່ທັນສຳເລັດ ຫຼືວ່າບໍ່ທັນໄດ້ລົງມືເນາະ ແຕ່ວ່າມີເຫດການໃດໜຶ່ງມາຂັດຈັງຫວະເນາະ ຫຼືວ່າມີຄົນມາພົບເຫັນເນາະ ຜູ້ກ່ຽວກໍເລີຍວ່າລະຖິ້ມການຂົ່ມຂືນຫັ້ນ ບໍ່ທັນໄດ້ລົງມື ເຂົາເອີ້ນວ່າຄວາມພະຍາຍາມເນາະ ເອີ້ນວ່າຄວາມພະຍາຍາມການຂົ່ມຂືນ. ແລ້ວກະຈຳນວນການປັບໃໝດັ່ງກ່າວທີ່ເວົ້າມາຫັ້ນເນາະ ຄືຈຳເລີຍທີໜຶ່ງປັບໃໝ 13 ລ້ານກີບ, ຈຳເລີຍທີສອງ 10 ລ້ານ, ຈຳເລີຍທີສາມ 10 ລ້ານຫັ້ນ ອັນນີ້ໃຫ້ເຂົ້າໃຈວ່າແມ່ນເບື້ອງລັດເປັນຜູ້ປັບໃໝເນາະ ເບື້ອງລັດເປັນຜູ້ປັບໃໝ. ມັນບໍ່ແມ່ນອັນນ່າ ການໃຊ້ຄວາມເສຍຫາຍທາງແພ່ງໃຫ້ແກ່ຜູ້ເສຍຫາຍ ບໍ່ແມ່ນເນາະ ຄວາມທາງແພ່ງຜູ້ເສຍຫາຍຫັ້ນແມ່ນຕ່າງຫາກເນາະ. ອັນນີ້ມັນເບື້ອງຕັດສິນ ຖືວ່າທາງເບື້ອງລັດເປັນຜູ້ຕັດສິນ ລັດເປັນຜູ້ປັບໃໝເນາະ ປັບໃໝທັງສາມຄົນຫັ້ນແຫຼະ ອັນນີ້ເນາະ. ເຊິ່ງວ່າຕໍ່ກັບກໍລະນີດັ່ງກ່າວຫັ້ນເນາະ ໝາຍຄວາມວ່າກະທຳຜິດຕໍ່ກົດໝາຍອາຍາຢູ່ໃນມາດຕາ 248 ເນາະ 248 ໃນຫົວຂໍ້ວ່າການຂົ່ມຂືນທຳຊຳເລົາເນາະ ເອີ້ນວ່າການຂົ່ມຂືນທຳຊຳເລົາ. ຢູ່ໃນມາດຕານີ້ເພິ່ນກະເວົ້າວ່າບຸກຄົນໃດເນາະ ຫາກວ່າໄດ້ໃຊ້ກຳລັງ ຫຼືວ່າໃຊ້ອາວຸດນາບຂູ່ ໃຊ້ຢາສະຫຼົບ ໃຊ້ສິ່ງມຶນເມົາ ຫຼື ໃຊ້ວິທີອື່ນເຮັດໃຫ້ຜູ້ອື່ນຕົກຢູ່ໃນສະພາບທີ່ວ່າບໍ່ສາມາດຊ່ວຍເຫຼືອຕົນເອງໄດ້ ຫຼື ເພື່ອສວຍໂອກາດເນາະ ທຳຊຳເລົາໂດຍການຂືນໃຈຂອງຜູ້ກ່ຽວເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 4 ປີຫາ 6 ປີ ແລະ ກໍປັບໃໝແຕ່ 5 ລ້ານກີບຫາ 30 ລ້ານກີບເນາະ ຢູ່ໃນວັກທີໜຶ່ງເນາະ. ແລ້ວກະຢູ່ໃນວັກທີສອງນີ້ເນາະ ທີ່ວ່າໃນກໍລະນີຜູ້ກະທຳຜິດ ຫາກໄດ້ຂົ່ມຂືນທຳຊຳເລົາຜູ້ຍິງທີ່ມີອາຍຸແຕ່ 15 ປີ ແລະກະຕ່ຳກວ່າ 18 ປີເນາະ ຕ່ຳກວ່າ 18 ປີ ຫຼືວ່າອາດຈະຢູ່ໃນໃຕ້ການຄຸ້ມຄອງ ການດູແລຂອງຕົນເອງເນາະ ໃນການປິ່ນປົວຂອງຕົນ ຫຼືອາດຈະຖືກລົງໂທດຕັດອິດສະຫຼະພາບແຕ່ 6 ປີຫາ 10 ປີ ແລ້ວກໍປັບໃໝແຕ່ 7 ລ້ານກີບຫາ 50 ລ້ານກີບເນາະ. ໝາຍຄວາມວ່າກໍລະນີຢູ່ໃນວັກທີສອງນີ້ຫັ້ນນະເນາະ ໝາຍຄວາມວ່າຂົ່ມຂືນຜູ້ຢູ່ໃຕ້ການດູແລ ການເບິ່ງແຍງ ການລ້ຽງດູເນາະ ຫຼືວ່າການປິ່ນປົວເນາະ ຖືວ່າໂທດຈະໜັກຂຶ້ນເນາະ ໂທດຈະໜັກຂຶ້ນເນາະ. ໝາຍຄວາມວ່າຈະຕັດສິນເລີ່ມຕົ້ນຕັ້ງແຕ່ອັນນ່າ 6 ປີຫາ 10 ປີເນາະ ແລ້ວກໍປັບໃໝກໍຈະໜັກຂຶ້ນຕັ້ງແຕ່ 7 ລ້ານກີບຫາ 50 ລ້ານກີບ ກໍແລ້ວແຕ່ກໍລະນີຮຸນແຮງໜ້ອຍໜັກຫຼືເບົາເນາະ ກໍຈະເບິ່ງ ສານກໍຈະເບິ່ງຕາມອັນນັ້ນເນາະ. ແລ້ວກໍວັກອັນທີສາມນີ້ເນາະ ວັກທີສາມຂອງມາດຕານີ້ເນາະ ໝາຍຄວາມວ່າຢູ່ໃນກໍລະນີຜູ້ທີ່ກະທຳຜິດເນາະ ຫາກຂົ່ມຂືນທຳຊຳເລົາໂດຍການປ່ຽນຜຽນກັນເນາະ ໂດຍການປ່ຽນຜຽນກັນ ຂົ່ມຂືນທຳຊຳເລົາເດັກທີ່ມີອາຍຸຕ່ຳກວ່າ 15 ປີເນາະ ໄດ້ທຳຮ້າຍຮ່າງກາຍຜູ້ຍິງໃນເວລາຂົ່ມຂືນເນາະ ຫຼືເຮັດໃຫ້ຜູ້ຍິງພິການຕະຫຼອດຊີວິດ ຫຼືເສຍຊີວິດ ຈະຖືກລົງໂທດຕັດອິດສະຫຼະພາບແຕ່ 15 ປີຫາ 20 ປີ ຫຼື ຕັດອິດສະຫຼະພາບຕະຫຼອດຊີວິດເນາະ ແລະ ກໍຈະປັບໃໝແຕ່ 10 ລ້ານກີບຫາ 70 ລ້ານກີບເນາະ. ໝາຍຄວາມວ່າໂຕນີ້ເນາະ ກໍຈະແມ່ນຕົກຢູ່ໃນກໍລະນີທີ່ວ່າສານອຸດົມໄຊໄດ້ຕັດສິນສາມຄົນຫັ້ນແຫຼະເນາະ ໂດຍວິທີປ່ຽນຜຽນກັນ ຂົ່ມຂືນທຳຊຳເລົາ ແລ້ວປ່ຽນຜຽນກັນເນາະ ປ່ຽນຜຽນກັນ ຫຼືວ່າຮ້າຍແຮງກວ່ານັ້ນ ເຮັດໃຫ້ຜູ້ຍິງໄດ້ຮັບບາດເຈັບເນາະ ຫຼືພິການ ຫຼືຫຍັງອື່ນໆຫັ້ນແຫຼະເນາະ ແລ້ວແຕ່ກໍລະນີໜັກເບົາເນາະ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 10 ປີຫາ 20 ປີເນາະ ຫຼືວ່າອາດຈະຕັດສິນຕັດອິດສະຫຼະພາບຕະຫຼອດຊີວິດກໍເປັນໄປໄດ້ເນາະ ແລ້ວແຕ່ກໍລະນີມັນເນາະ. ແລ້ວຢູ່ໃນວັກທີ 4 ນີ້ເນາະ ໝາຍຄວາມວ່າຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດເນາະ ຄວາມພະຍາຍາມກໍ່ການກະທຳຜິດກໍຈະຖືກລົງໂທດ ໝາຍຄວາມວ່າຖືກຢູ່ໃນກໍລະນີຈຳເລີຍສາມທີ່ຂ້າພະເຈົ້າຍົກຂຶ້ນແຕ່ເບື້ອງຕົ້ນຫັ້ນເນາະ ໝາຍຄວາມວ່າທ້າວສີທັດຫັ້ນແຫຼະເນາະ ທ້າວສີທັດຢູ່ໃນຂັ້ນພະຍາຍາມການກະທຳຜິດເນາະ ແຕ່ວ່າມີບຸກຄົນໃດຄົນໜຶ່ງຄົນອື່ນເຂົ້າມາເຫັນເນາະ ພົນລະເມືອງດີເຂົ້າມາຊ່ວຍໄວ້ທັນເນາະ ຈຶ່ງເຮັດໃຫ້ການຂົ່ມຂືນຫັ້ນບໍ່ສຳເລັດ ແຕ່ວ່າຕົກຢູ່ໃນຂັ້ນພະຍາຍາມ ໂຕນີ້ກໍຈະຖືກລົງໂທດເນາະ ຖືວ່າຈະບໍ່ເລັດລອດຫັ້ນເນາະ. ໝາຍຄວາມວ່າຢູ່ໃນກໍລະນີສານອຸດົມໄຊໄດ້ຕັດສິນຫັ້ນເນາະ ໝາຍຄວາມວ່າເຫດການຂອງຄະດີຫັ້ນ ຂ້າພະເຈົ້າຈະບໍ່ໄດ້ຍົກຂຶ້ນມາວ່າມັນມີທີ່ໄປທີ່ມາຄືແນວໃດເນາະ ແຕ່ວ່າສາມຄົນນີ້ເນາະ ແມ່ນໝາຍຄວາມວ່າໄດ້ຂົ່ມຂືນທຳຊຳເລົາເດັກຍິງອາຍຸ 16 ປີເນາະ ບໍ່ທັນຮອດ 18 ປີເດ້ເນາະ ໂດຍການປ່ຽນຜຽນກັນ ໂດຍການປ່ຽນຜຽນກັນ ແລະ ຜູ້ກ່ຽວກໍໄດ້ໃຫ້ການຮັບສາລະພາບເນາະ ຮັບສາລະພາບ ບໍ່ໄດ້ກະທຳຜິດ ໄດ້ລົງມືເຮັດຕົວຈິງແທ້ເນາະ ສານຈຶ່ງໄດ້ນຳມາຕັດສິນທັງສາມຄົນຫັ້ນເນາະ. ສ່ວນວ່າເບື້ອງໜ້າເບື້ອງຫຼັງ ຫຼືອື່ນໆຫັ້ນເນາະ ສານກໍອາດຈະພິຈາລະນາຖີ່ຖ້ວນຮອບຄອບ ເຂົາເອີ້ນວ່າຄົບຖ້ວນຮອບດ້ານ ແລະ ພາວະວິໄສໝົດແລ້ວເນາະ ຈຶ່ງສາມາດຕັດສິນລົງໂທດຜູ້ກ່ຽວ ຄືຈຳເລີຍທີໜຶ່ງຫັ້ນເນາະ ທ້າວຟອນຕິນຫັ້ນເນາະ ທີ່ວ່າຕັດສິນລົງໂທດຕັດອິດສະຫຼະພາບ 13 ປີ ແລ້ວກໍປັບໃໝ 13 ລ້ານກີບເນາະ ແລ້ວກໍຈຳເລີຍທີສອງຫັ້ນເນາະ ທ້າວຈາຍເນາະ ກໍຕັດສິນລົງໂທດຕັດອິດສະຫຼະພາບ 10 ປີ ແລ້ວກໍປັບໃໝ 10 ລ້ານກີບ. ຈຳເລີຍທີສາມຫັ້ນເນາະ ເປັນຄວາມພະຍາຍາມເນາະ ຄືເອີ້ນທ້າວສີທັດຫັ້ນເນາະ ກໍຖືວ່າຕັດສິນຕັດອິດສະຫຼະພາບ 5 ປີເນາະ ແລ້ວກໍປັບໃໝ 10 ລ້ານກີບເນາະ ຖືວ່າເຂົາເປັນຂອງລັດເນາະ. ຕໍ່ກັບເຫດການດັ່ງກ່າວຫັ້ນເນາະ ຖືວ່າໃຫ້ເຂົ້າໃຈວ່າເປັນການກະທຳຜິດຕໍ່ອາຍາ ທາງອາຍາຢ່າງໜັກໜ່ວງ ຢ່າງຮ້າຍແຮງເນາະ ຢ່າງຮ້າຍແຮງ ຜິດຢູ່ໃນມາດຕາ 248 ເນາະ ວ່າດ້ວຍການຂົ່ມຂືນທຳຊຳເລົາ. ສ່ວນເນື້ອໃນລາຍລະອຽດຫັ້ນ ກໍຄືຂ້າພະເຈົ້າກໍໄດ້ຍົກຂຶ້ນເວົ້າໃນເມື່ອກີ້ຫັ້ນເນາະ. ສ່ວນວ່າກໍລະນີອື່ນເນາະ ກ່ຽວກັບຢູ່ໃນໃກ້ຄຽງກັນ ເຫດການໃກ້ຄຽງກັນຫັ້ນເນາະ ມັນຈະມີການຂົ່ມຂືນທຳຊຳເລົາ ແລະ ຂ້າຖິ້ມ ກໍໄດ້ກຳນົດໄວ້ຢູ່ມາດຕາໜຶ່ງສະເພາະຕ່າງຫາກເນາະ ຂົ່ມຂືນທຳຊຳເລົາ ແລະ ຂ້າຖິ້ມ ຢູ່ໃນມາດຕາ 249 ແລ້ວກໍອີກກໍລະນີໜຶ່ງຫັ້ນເນາະ ການທຳຊຳເລົາເດັກເນາະ ທຳຊຳເລົາເດັກ ກໍໄດ້ກຳນົດໄວ້ຢູ່ໃນມາດຕາໜຶ່ງຕ່າງຫາກ ເປັນມາດຕາ 250 ເນາະ ມາດຕາ 250 ແລ້ວກະການອີກອັນໜຶ່ງເນາະ ການໃຊ້ເລ່ຫຼ່ຽມເພື່ອມີເພດສຳພັນເນາະ ຈະໃຊ້ເລ່ຫຼ່ຽມຕົວະຍົວະຫຼອກລວງ ບໍ່ໃຊ້ອື່ນໆຕ່າງໆ ກໍໄດ້ກຳນົດໄວ້ຢູ່ໃນມາດຕາ 251 ຕ່າງຫາກເນາະ. ສ່ວນມື້ໜ້າຫັ້ນເນາະ ຂ້າພະເຈົ້າຈະໄດ້ມາຍົກເອົາແຕ່ລະມາດຕາຂຶ້ນມາເວົ້າສູ່ບັນດາທ່ານຜູ້ຊົມຟັງອີກຄັ້ງໜຶ່ງເນາະ. ສ່ວນວ່າຢູ່ໃນມາດຕາ 248 ວ່າດ້ວຍການຂົ່ມຂືນທຳຊຳເລົາຫັ້ນເນາະ ແມ່ນຂໍຈົບລົງພຽງເທົ່ານີ້ເນາະ. ຂໍຂອບໃຈ.